ອື່ນທາງໄກກໍດຽວມື້ນີ້ມາຮ່ວມຍິນດີນຳເດີນະ. ຜູກຕໍ່ຕໍ່ແຂນບໍ່ໄດ້ ເຮົາເຮັດແບບນີ້ເອົາແລ້ວກັນ ພີ່ນ້ອງເອີຍເນາະ. ສອງໜ່ວຍເນາະ. ເອີຍ ເຫັນວ່າຍັງບໍ່ທັນມີຄູ່ມີຄອງ ຜູ້ນັ້ນກໍບໍ່ມີ ຜູ້ນີ້ກໍບໍ່ມີ ກໍເອົາ ຕ້ອງເອົາໃຫ້ເປັນສອງຊະ ຈຶ່ງມີຜູ້ມານອນນຳເນາະ. ໂດຍ. ເອົາມາຮອບໜ້າຄືຊິ ກ້ອງຄົນຜູ້ ໂອ້ ກ້ອງ ໂອ້ຍ ຂ້ອຍຮູ້ແລ້ວເນາະ ຂ້ອຍຮູ້ແລ້ວ ຍັງວິວຈັ່ງຂຶ້ນ ຂ້ອຍຮູ້ແລ້ວ ມີແຕ່ກ້ອງງາມນີ້ເອງ. ພີ່ນ້ອງເອີຍເນາະ ເນາະ ຜູ້ນີ້ຜູ້ຕິດຕາມເທົ່າໃດລະ? ຜູ້ຕິດຕາມຊິເຂົ້າ 2400 ແລ້ວ. ເນາະ. ສະບາຍດີເດີພີ່ນ້ອງເດີ. ສະບາຍດີເດີ ຝາກເນື້ອຝາກໂຕນຳເດີ. ຊຸມຂ້ອຍນີ້ແຫຼະຊິຝາກເນາະ ຝາກເນື້ອຝາກຕົວ. ແຕ່ກີ້ນັ້ນຊຸມອ້າຍສຳພາດຊຸມນ້ອງ ມື້ນີ້ນ້ອງຊິສຳພາດອ້າຍ. ໂທ້ ພີ່ນ້ອງ ໂອ້ ນາງເອກເດ້ນີ້. ລົງໄວ້ ລົງໄວ້ ເຮັດບາດນີ້ ເຮັດບາດນີ້. ອັນນີ້ຄືເຄສທີ່ທີມງານໄປຖ່າຍ ຫຼືວ່າເຄີຍຊ່ອຍເຫຼືອມາ ພີ່ນ້ອງເນາະ. ເປັນເຄສທີ່ພວກເຮົາເຄີຍຊ່ອຍເຫຼືອມາ ພີ່ນ້ອງ. ປາດໂທ້ ຈົນສຸດມຸມກ້ອງບາດນີ້. ຢືນລຽງກັນເດີ. ເອົ້າ ສະປັນ ອໍ ນ້ອງປັນກໍມາບໍ່? ໂອ້ ສະບາຍດີ. ເຫັນຢູ່ ມື້ນັ້ນຫາກະເຫັນໃນຄລິບ ຄລິບເຈົ້າຖ່າຍກັບແມ່ບໍ່? ແມ່ເຈົ້າບໍ່? ແມ່ເຈົ້າເພິ່ນ ແມ່ເພິ່ນນັ້ນ ແມ່ອັນສາປັນເພິ່ນນະ ເປັນອັນເຈົ້າຂອງດິນ ອັນທີ່ຂາຍໃຫ້ນ້ອງປັອບຫັ້ນນະ ພີ່ນ້ອງເອີຍເນາະ. ມາຮ່ວມນຳເພິ່ນມື້ນີ້ເນາະ. ໄປໆ ເພິ່ນລະຄືເຂົ້າໃນເພິ່ນລະ ໄປເນາະ. ພີ່ນ້ອງເອີຍ ອ່ະເນາະ ສຽງ ອໍ ໂທ້ ຜ່າມີດ ສຽງແຕກຕັບໆຢູ່ນີ້ ພີ່ນ້ອງເອີຍເນາະ. ບັນຍາກາດຕອນເຊົ້າໆ 7 ໂມງປາຍມື້ນີ້ ພີ່ນ້ອງເອີຍເນາະ ຫຼືວ່າ 8 ໂມງເຊົ້າເນາະ. ທາງບ່າວຈັນກະມາກ່ອນໝູ່ກ່ອນພວກ ຄືບໍ່ຈັກອັນນີ້ ພີ່ນ້ອງເອີຍ ຄືໝູ່ຄູ່ຍັງບໍ່ເຫັນເນາະ. ເອົ້າ ພີ່ນ້ອງເອີຍ ມາກັບບ່າວເຜິ້ງສອງຄົນແລ້ວກັນ. ອ່ະເນາະ ກ່ອນອື່ນເດີເນາະ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ ໝູ່ເພື່ອນກັນເບິດສູ່ຄູ່ສູ່ຄົນ. ມື້ນີ້ກະເປັນມື້ສັນວັນດີ ພີ່ນ້ອງເອີຍເນາະ ມື້ຂຶ້ນເຮືອນໃໝ່ ໃສ່ຫຍ້າງາມວ່າຊັ້ນຊະ ຂອງນ້ອງປັອບເພິ່ນ. ມື້ນີ້ກະທາງບ່າວຈັນກະຖືໂອກາດມາສະແດງຄວາມຍິນດີນຳເພິ່ນຊ່ວງເຊົ້າກ່ອນ ເພາະວ່າຊ່ວງສວຍໆ ລະຊິໄປທາງບ້ານນ້ອງລັງ ພີ່ນ້ອງເອີຍເນາະ. ທາງນີ້ກະພໍດີຢູ່ໃກ້ກັບໝ່ອງເຮົາພັກເຮົາເຊົາ ກະເລີຍແວະມາພີ້ກ່ອນເນາະ. ໄປ ພີ່ນ້ອງເອີຍ ເຂົ້າໄປເບິ່ງນຳກັນເນາະ. ເພິ່ນກະບໍ່ພິທີພິຕອງຫຍັງຫຼາຍດອກເນາະ ຢູ່ພີ້ເພິ່ນມີແຕ່ຖື ໂອ້ໂຫ ພີ່ນ້ອງເອີຍເນາະ ສຽງແຕກຕ່ຳຢູ່. ເນາະ ເອົາ ນ້ອງປັອບ ສະບາຍດີເນາະ ສະບາຍດີ. ໂອ້ ທາງນັ້ນກະມີແຕ່ຄົນງາມໆເດ້ມື້ນີ້ເນາະ. ເພິ່ນໃສ່ໂທນສີຂາວ ສອງສາວ ໃສ່ໝູ່ຄູ່ມາຄົບບໍ່ລະ? ຍັງຢູ່. ເພິ່ນເລີ່ມແລ້ວບໍ່ ຢູ່ເທິງໆພຸ້ນ? ເລີ່ມແລ້ວ. ເອົາ ອັນໝູ່ພວກອ້າຍມີຜູ້ໃດມາແດ່ດຽວນີ້? ກະເຫັນແຕ່ບ່າວບຸນສາລະວັນ ບ່າວບຸນສາລະວັນ. ເຈົ້າເນາະ ຫາຫຼາຍເນາະຄົນເນາະ. ພໍຢູ່ບໍ່ແນວກິນ? ກະບໍ່ຮູ້ຄືກັນ. ເອົາ ພີ່ນ້ອງ ກ່ອນຊິອັນເບິ່ງທາງອື່ນທາງໄກ ກະດຽວມື້ນີ້ມາຮ່ວມຍິນດີນຳເດີນະ. ຜູກຕໍ່ຕໍ່ແຂນບໍ່ໄດ້ ເຮົາເຮັດແບບນີ້ເອົາແລ້ວກັນ ພີ່ນ້ອງເອີຍເນາະ. ສອງໜ່ວຍເນາະ. ເອີຍ ເຫັນວ່າຍັງບໍ່ທັນມີຄູ່ມີຄອງ ຜູ້ນັ້ນກໍບໍ່ມີ ຜູ້ນີ້ກໍບໍ່ມີ ກໍເອົາ ຕ້ອງເອົາໃຫ້ເປັນສອງຊະ ຈຶ່ງມີຜູ້ມານອນນຳເນາະ. ໂດຍ. ເອົາມາຮອບໜ້າຄືຊິເປັນງານແຕ່ງເນາະ. ງານແຕ່ງກໍຮອດກັນຢູ່ຕິ? ກໍບໍ່ຮູ້ຮອດແລ້ວເນາະ ແຕ່ບໍ່ມີໃຜເອົາ. ພີ່ນ້ອງເອີຍເນາະ ບໍ່ມີໃຜເອົາ ເນາະ. ງານແຕ່ງກໍຢ່າລືມເຊີ ຊີນແດ່ເດີເຮີ້ຍເນາະ. ຈັກເທື່ອພວກອ້າຍຍັງຢູ່ຂົງເຂດນີ້ຢູ່ ກະຊິມາຮ່ວມນຳດອກເນາະ ມາກິນຊີ້ນງົວນຳພີ້. ຜູ້ ທາງຊ່າງເພິ່ນເນາະ ທາງນັ້ນ. ໃຊ່ຊະ ທາງເທິງພຸ້ນເພິ່ນ ອໍ ເປັນສຽງອັນນະເພິ່ນ ໄດ້ບໍ່? ຮະ ຂ້ອຍເຄີຍຖ່າຍອັນເຮືອນນ້ອງ ອັນນີ້ໄດ້ຢູ່ ເພິ່ນນັ່ງ ເພິ່ນຮ້ອງເພງໄດ້ຢູ່ ແຕ່ກະໜ້ອຍໜຶ່ງນັ້ນແຫຼະ ຄັນວ່າຫຼາຍກະຢ້ານຕິດລິຂະສິດເພິ່ນ ພີ່ນ້ອງເອີຍເນາະ. ແມ່ນວ່າລິຂະສິດແລ້ວ ລິຂະສິດອັນຊົນເຜົ່າທາງນີ້ເດ້ ເປັນພາສາຊົນເຜົ່າ ແຕ່ວ່າແບບວ່າຄຳອວຍພອນນະເນາະ ຄຳຂອບຄຸນ ພີ່ນ້ອງເອີຍເນາະ. ກະຖືວ່າເປັນມື້ສັນວັນດີມື້ນີ້ເນາະ. ໂອ້ ງາມເປັນພິເສດເດີມື້ນີ້ ພີ່ນ້ອງເອີຍ. ຕັດອັນຮ້ານດຽວກັນໄປຈັກອັນນີ້? ບໍ່ ຮະ? ແມ່ນເຫາະ. ເອີ ບໍ່ໄດ້ຕັດ. ງາມໆໆເນາະ ອໍລືເພິ່ນເອີ້ນ ພີ່ນ້ອງເອີຍເນາະ. ຜູ້ນັ້ນເປັນເອື້ອຍ ຜູ້ນີ້ເປັນນ້ອງ ແມ່ນບໍ່? ຜູ້ນີ້ເປັນເອື້ອຍ. ໂອ້ ຜູ້ນີ້ຈັກປີກໍ? 21 ແລ້ວ. 21 ວັນທີຫຍັງກໍ? ຮະ? ວັນທີຫຍັງເຈົ້າເກີດ? ປີ 2026 ວັນທີ 3 ປີ 2006. 2006. ໂດຍ. ວັນທີ 20. ໂດຍ. ເດືອນຫຍັງ? ເດືອນ 8 ນີ້. ເອົ້າ ກາຍແລ້ວ ກາຍແລ້ວ ກາຍແລ້ວ. ໂອ້ ວ່າຊິອັນ ດູວ່າເປັນມື້ນີ້ເລີຍນະ ພີ່ນ້ອງເອີຍເນາະ. ເອົ້າ ກ້ອງ ໄປ ພຸ້ນ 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 ເອົາໄປເບິ່ງ ເບິ່ງເນາະ. ໃສ ນ້ອງປັອບ ພີ່ ນ້ອງປັອບ ຕົວນີ້ໝອນນຳນ້ອງປັອບ ຫາຫວຍຂອງເຈົ້າເດີ. ວ່າເພິ່ນເອົາວ່າດຽວເນາະ ຕ້ອງຫາຄູ່ເອົາລາວເອງເນາະ. ຫາຄູ່ເອົາເອງ. ພີ່ ສາວສີດອກແຄ ສາວກອງມີ ພີ່ນ້ອງເອີຍເນາະ. ເອົາສູນລວມອັນສາວໆເດີມື້ນີ້ເນາະ. ໃສໆ ນ້ອງໆ ຫຼານໆ ມານຳຫຼັງ. ເອີຍເນາະ ເຮົາມາເຊົ້າໂພດຈັກເນາະ. ຮະ? ຈັກໂມງນີ້? ມັນບໍ່ 8 ໂມງຮອດແລ້ວບໍ່? 8 ໂມງນີ້ເດ້ນີ້ ມັນບໍ່ໄດ້ເຊົ້າເດ້ນີ້ ພີ່ນ້ອງເອີຍ. ໂອ້ ບໍ່ໄດ້ເຫັນກັນແຕ່ເຫິງເນາະ. ສະບາຍດີຢູ່ບໍ່? ໂອ້ ຜູ້ນີ້ອັນອ້ວນຂຶ້ນຄືເກົ່າແລ້ວບາດນີ້. ອ້ວນແລ້ວ. ຢ່າໄປເຮັດເດີ ຢ່າໄປລົດອີກເດ້. ເວົ້າລາວອ້ວນລາວຄຽດເດ້. ບໍ່ ບໍ່ໄດ້ຄຽດດອກ. ເນາະ ໂອ້ຍ ເວົ້າໄປຊິ ເມືອມື້ແລງບໍ່ກິນເຂົ້າ ໄປໂທດເດີຂ້ອຍ. ແຮງມາກເລີຍອ້ວນ ແຕ່ວ່າບໍ່ອ້ວນ. ຢ້ານວ່າເຈົ້າໄປລອຍອັນລົດຫຸ່ນເນາະ. ເນາະ ດີແລ້ວ ດີແລ້ວ ບາດນີ້ພີ່ນ້ອງເອີຍ ສະແດງວ່າອັນໂລກທີ່ລາວເປັນດີຂຶ້ນແລ້ວເນາະ. ລາວກິນເຂົ້າໄດ້ແລ້ວ. ເປັນໂລກກະເພາະບໍ່? ເປັນໂລກກະເພາະ. ໂລກກະເພາະນີ້ ໂອ້ ອັນຕະລາຍເດ້ ຈ່ອຍແລ້ວແຫຼະພີ່ນ້ອງເນາະ. ເອົາ ໄປທັກທາຍທາງທີມຊ່າງກ່ອນເນາະ ຮັບແຂກຮັບຄົນເດີ. ຕາມສະບາຍພີ່ນ້ອງເອີຍເນາະ. ດຽວພາປ້າລຸງເພິ່ນຂຶ້ນເບິ່ງອັນນີ້ກ່ອນໜ້ອຍໜຶ່ງເນາະ. ກ່ອນເດີ ເດີ ເດີ. ທາງຄົນຫວຽດ ເອັດ ອ້າວ ພີ່ ທາງພີ່ເນາະ ສະບາຍດີເດີເນາະ. ໂອ້ ທີມຊ່າງເພິ່ນກໍມາຄົບມື້ນີ້ ທັງຕະຫຼົກກໍມາມື້ນີ້ເນາະ. ໂອ້ ເພິ່ນຄ້າ ເພິ່ນເປັນພໍ່ຄ້າຂາຍກ້ວຍນີ້ ລາສີຈັບເນາະ. ບໍ່ແມ່ນ ພໍ່ຄ້າຂາຍໜໍ່ໄມ້. ເປັນຈັ່ງໃດ ສະບາຍດີຢູ່ບໍ່? ຢູ່ດີມີແຮງຢູ່ເນາະ. ໄປຫຍັງຄູ່ມື້ນີ້? ບໍ່ໄດ້ຫຍັງ ບໍ່ໄດ້ໄປຫຍັງຄູ່ມື້ນີ້ ຢູ່ເຮືອນ. ເບິດແລ້ວບໍ່ ສະໜໍ່ໄມ້ນະ? ໝົດແລ້ວ ເບິດແລ້ວ. ບໍ່ມີວຽກເຮັດແລ້ວບາດນີ້. ອ້າຍ ພີ່ນ້ອງເອີຍເນາະ. ເອົ້າ ມີເຮືອນເຮັດອີກຫຼັງໜ້າກ່ອນ ຊິຫາໄປຫາໄມ້ຊ່ອຍອີກເນາະ. ເປັນຈັ່ງໃດນ້ອງ ດີຂຶ້ນແລ້ວບໍ່? ຍັງ ຍັງຢູ່. ຍັງປ່ວຍ ຍັງປ່ວຍຄືເກົ່າ. ຕ້ອງໃຊ້ເວລາແຫຼະໂຕນີ້ ເພາະວ່າຫຼາຍຜູ້ຫຼາຍຄົນເວົ້າວ່າອາດຈະເປັນວັນນະໂລກ ລາວຢູ່ຂ້າງໃນລາວຕິດວັນນະໂລກ ແບບໄອປອດນະ ກ່ຽວກັບປອດ. ຕ້ອງກິນຢາ ລາວໄອ ລາວເຈັບເອິກນະ. ແມ່ນ ແມ່ນ ໂຕນັ້ນແຫຼະ ຫາຍໃຈຍາກ. ມັນ ເພິ່ນວ່າເປັນວັນນະໂລກກ່ຽວກັບປອດເຮົາມັນບໍ່ດີເນາະ. ກະຕ້ອງໃຊ້ຫືດໃຊ້ຢາຫັ້ນແຫຼະ ວ່າຊັ້ນຊະເນາະ. ລາວຍັງສູບບຸຫຼີ່ຢູ່ບໍ່? ສູບອັນນີ້ບໍ່? ສູບບໍ່ຢາ? ເປັນໄປໄດ້ບໍ່ໃຫ້ລາວສູບເດີເນາະ. ຄຳວ່າສູບນີ້ອາການແຮງໜັກເດ້ ເຈັບໄປເລີຍແຫຼະ ສູບບຸຫຼີ່ສູບຢາເດ້. ເປັນໄດ້ ບອກໃຫ້ ຄຳວ່າລາວຍັງສູບຢູ່ເລີຍ ໃຫ້ລາວຢ່າ ພີ່ນ້ອງເອີຍເນາະ. ຍັງບໍ່ທັນໄດ້ຍໍເຂົ້າຍໍຫຍັງເນາະ. ຍັງເຊົ້າຢູ່. ພໍ່ຊ່າງຊິໄປທາງໃດມື້ນີ້? ໄປທາງບ້ານນີ້ແຫຼະ. ເຮືອນບ່າວຊຽງນີ້ມື້ນີ້ເນາະ. ໂດຍ. ອໍ ໄປກົບໄມ້ເຫຼົ່າໄມ້ຢູ່ນີ້ ຢູ່ພຸ້ນ. ສະແດງວ່າມື້ນີ້ບໍ່ໄດ້ມີການນັ້ນເນາະມື້ນີ້? ມີຕອນແລງ ຄາບແລງ. ອໍ ຄາບແລງຈັ່ງໄປພຸ້ນ. ໂດຍ. ໂອເຄ ໂອເຄ. ເພາະວ່າຢູ່ພຸ້ນກະໜ້າຊິ ມື້ນີ້ນີ້ໜ້າຊິ ເຂົາບ່າວບຸນເພິ່ນໜ້າຊິເອົາ ບຸກກົບເນາະ ບຸກກົບບຸກຫຍັງໄປໄວ້ຖ້າພໍ່ຊ່າງເນາະ. ເອົາຕາມສະບາຍທາງນີ້ໂລດເດີເນາະ. ທາງນັ້ນກະໄຄແດ່ລະ ຫາຍໃຈໄດ້ແຫຼະ ມັນມີຫຼັງຄາເດ້ ພໍໄດ້ສົນໄດ້ເຊົາເນາະ. ມັນ ພີ່ນ້ອງເອີຍ ແຂກຄົນເພິ່ນກໍຍັງບໍ່ທັນໄດ້ມາຫຼາຍເດ້ນີ້ ພີ່ນ້ອງເອີຍເນາະ. ໝູ່ຄູ່ເຮົາກໍຍັງບໍ່ທັນໄດ້ມາເດີເນາະ. ກຳລັງ ພີ່ນ້ອງເອີຍ. ເອົ້າ ມີແຕ່ຫາໝ່ອງນັ່ງໝ່ອງອັນນັ້ນຖ້າໝູ່ກ່ອນ ຈັກເລັກຈັກນ້ອຍ. ໂທ້ ພີ່ນ້ອງເອີຍ. ແມ່ນ ບໍ່ ອັນນີ້ ພີ່ນ້ອງເອີຍເນາະ ແຂກຄົນມາຫຼາຍໆມື້ນີ້. ອັນນີ້ຍັງ ໝູ່ຄູ່ເຮົາກໍຍັງບໍ່ທັນໄດ້ມາຊ້ຳ ພີ່ນ້ອງເອີຍເນາະ. ທາງໜໍ່ໄມ້ອັນນີ້ ໂດຍ ສະບາຍດີເດີ ເອົາໜໍ່ໄມ້ ຊ່ອຍແມ່ນະ. ເນາະ ເອົາ ອັນເພິ່ນມີຜ້າປູນຳບໍ່ຊັ້ນ? ອໍ ມາຮ່ວມຍິນດີນຳເພິ່ນມື້ນີ້ພີ່ນ້ອງ. ໜ້າຕາເດີ. ແລ້ວກໍເອົາຕົວນັ້ນແດ່ ໃສ່ມາ ງານສ້າງເຮົາ ມັດເອົາ ເດ້ເນາະ. ເຮືອນງາມໄດ້ກໍຍ້ອນຊ່າງຫັ້ນແຫຼະເນາະ ພີ່ນ້ອງເອີຍ. ສີມືຊ່າງ ຕອນນີ້ກະຍັງ ໂອ້ຍ ຊິໄດ້ຊ່າງນີ້ ຊິໄດ້ໄປ ຊິໄດ້ມີມົນໄປອັນຂຶ້ນເຮືອນໃໝ່ຫຼາຍຢູ່ເດ້ເນາະ. ຍັງອີກຫຼາຍຫຼັງຢູ່ເດ້ນີ້ ພີ່ນ້ອງເອີຍ. ເອົາຕັງເອົາຫຍັງໃສ່ເນາະ ເອົາຜົນລະໄມ້ຜົນລະມື. ທີ່ທາງນ້ອງນ້ຳເພິ່ນກໍມາແລ້ວ ພີ່ນ້ອງເອີຍ. ໂອ້ ມີຊ່ອງເປັນຂອງຕົວເອງນີ້ເດີນີ້ເນາະ. ຊື່ນີ້ໃດກໍນ້ອງ ອັນ ຊື່ຊ່ອງເຈົ້ານະ? ນ້ຳສາວລາວ. ນ້ອງນ້ຳສາວລາວ. ໂດຍ ຜູ້ຕິດຕາມເທົ່າໃດແຫຼະ? 1,900 1,900. ແຕ່ວ່າຍອດວິວນີ້ເປັນໝື່ນເລີຍເນາະ. ຂອງຕົວເອງນະບໍ່? ນ້ອງນ້ຳສາວລາວບໍ່? ນ້ອງນ້ຳສາວລາວ ຮູ້ ອັນ ຟັງ ຮູ້ວ່າອັນວ່າ ມີແຕ່ຄົນອັນນ່າ ໝູ່ພວກອ້າຍອິດສາເບິດແລ້ວດຽວນີ້. ແມ່ນບໍ່? ເຈົ້າຊ່ອງຫາກະຜູ້ຕິດຕາມພັນປາຍໜຶ່ງ ແຕ່ວ່າຍອດວິວເປັນໝື່ນແລ້ວວ່າຊັ້ນເນາະ. ໂອ້ ນີ້ໆ ກັບອັນນ້ອງຫຼ້ານ້ອຍນີ້ ພີ່ນ້ອງເອີຍເນາະ. ກ້ອງຄົນຜູ້ ໂອ້ ກ້ອງ ໂອ້ຍ ຂ້ອຍຮູ້ແລ້ວເນາະ ຂ້ອຍຮູ້ແລ້ວ ຍັງວິວຈັ່ງຂຶ້ນ ຂ້ອຍຮູ້ແລ້ວ ມີແຕ່ກ້ອງງາມນີ້ເອງ. ພີ່ນ້ອງເອີຍເນາະ ເນາະ ຜູ້ນີ້ຜູ້ຕິດຕາມເທົ່າໃດແລ້ວ? ຜູ້ຕິດຕາມ ຊິເຂົ້າ 2,400 ແລ້ວ. ອໍ ເນາະ ສະບາຍດີເດີພີ່ນ້ອງເດີ. ສະບາຍດີເດີ ຝາກເນື້ອຝາກໂຕນຳເດີ. ຊຸມຂ້ອຍນີ້ແຫຼະຊິຝາກເນື້ອຝາກຕົວ ແຕ່ກີ້ນັ້ນຊຸມອ້າຍ ສຳພາດຊຸມນ້ອງ ມື້ນີ້ນ້ອງຊິສຳພາດອ້າຍ. ເຈົ້າ ພີ່ນ້ອງເນາະ ເອົາ ຈ່າຍຄ່າກິນຕໍ່ໄປໄດ້ ເອົາເດີບາດນີ້ເນາະ ສັ່ນບືນໆລາວເດີຂ້ອຍບາດນີ້ ສຳພາດຄືນແລ້ວ. ເນາະ ເອົາ ພີ່ນ້ອງເອີຍ ກະຍິນດີນຳເນາະ ໄດ້ຊ່ອງໃໝ່ ຖ່າຍແບບທົ່ວໄປເນາະ. ໂດຍ ວິຖີຊີວິດການເປັນຢູ່ ວ່າຊິຜ່ານຢູ່ບໍ່ເດ້ ແບບວ່າໃຫ້ວຽກຕາມຫົວຊິຜ່ານຢູ່ບໍ່ເດ້. ໂອ້ຍ ຢ່າໄປຄິດອັນນັ້ນເດ້ ເສຍດາຍນຳຫຼັງໄດ້ບໍ່ແຫຼະ. ໂອ້ ຄືກັນ ພໍ າະວ່າຊິຖ່າຍຫຼິ້ນໆຊີວິດເດ້ ຊີວິດແບບວ່າປະຈຳວັນເດ້ ແບບວ່າຢາກເປັນຢູທູບເບີຄືກັນເດ້ ວ່າຊິເປັນໄດ້ຫຼືບໍ່. ແລ້ວແຫຼະ ຂ້ອຍບາດນີ້ບໍ່ມີນາກິນແລ້ວ ຂ້ອຍບາດນີ້ ແຍ່ງອາຊີບກັນແລ້ວບາດນີ້ ພີ່ນ້ອງເອີຍເນາະ. ໂອ້ ແຕ່ເຈົ້າໃຫ້ຫວຽດຕັ້ງໃຫ້ບໍ່? ໂດຍ. ແຕ່ວ່າຈື່ໄອດີ ຈື່ນັ້ນເດີ ຈື່ລະຫັດ. ແຕ່ໄອດີຈື່ຢູ່ບໍ່ລະ? ຈື່ ເກັບໄວ້ແລ້ວ. ເອີ ໂອເຄ ໄອດີໄດ້ກໍໄດ້ຢູ່ ເນາະ. ຖ້າວ່າເຮົາເຮັດແບບດິນໆນີ້ ມັນຜ່ານມາຈັກມື້ໜຶ່ງນີ້ ໂອ້ຍ ເສຍດາຍເດ້ເນາະ. ເລີ່ມໃໝ່ ສ່ຳວ່າເລີ່ມໃໝ່ແຫຼະ ພີ່ນ້ອງເອີຍເນາະ. ເນາະ ກໍຄັນມັນຜິດພາດກໍປະສົບການ. ເອີ ໂອ້ ເນາະ ພີ່ນ້ອງເອີຍ ຈັ່ງພໍຈັ່ງວ່າຂຶ້ນຕາກ້ອງກັນວ່າ ຕາກ້ອງງາມອີ່ຫຼີ. ເອີຍ ບໍ່ຍ້ອງເອື້ອຍນະ ພີ່ນ້ອງ ຍ້ອງແຕ່ນ້ອງພໍ. ຝາກຊ່ອງເດີ FC ຊ່ອງບໍ່ຈັນ ບໍ່ບຸນ ບໍ່ເພິ່ງ ເອີ ໂອ້ ເນາະ ອີກປະມານຈັກ 2 ເດືອນ ຊຸມອ້າຍກໍຊິມາຝາກໂຕສູ່ເຈົ້າໄດ້ບາດນີ້ໄດ້. ໂອເຄ ໂອ້ ໂອເຄ ຮອດ 2 ເດືອນແລ້ວ. ອີກເດືອນໜຶ່ງເນາະ ຝາກຕົວນີ້ເລີຍບໍ່? ໂອ້ຍ ສັກໜ້ອຍນ້ອງຫຍັງກໍ ນ້ອງມະນຸລາເນາະ. ມະນຸລາ ເອີ ນ້ອງມະນຸລາ ພໍແລ້ວເນາະ. ນ້ອງມະນຸລາ ໂນລາ ເພິ່ນ ຮະ ບໍ່ແລ້ວເນາະ ມະນຸລາແລ້ວແຫຼະ. ມັນມະໂນລານີ້ຂະໜົມໄທເດ້. ເອົ້າ ນາງມະນຸລາເດ້ເນາະ. ເອົາຊັ້ນບໍ່ຊະ ລາວກໍຍິ້ມ ລາວກໍ ນ້ອງນູລາເນາະ. ເອີ ນ້ອງນູລາກໍມີຊ່ອງໄດ້ສັກໜ້ອຍນີ້ເນາະ. ໂອ້ ຊ່ອງດຽວ ຝາກຕິດຕາມແດ່ເດີ ຊ່ອງຊື່ວ່າລານ້ອຍສາວລາວ ເອີ ພາສາໄທ. ໂດຍ ລານ້ອຍສາວລາວ ນ້ອງນ້ຳສາວລາວ. ເຫັນຢູ່ເນາະ ເຫັນຢູ່ຊ່ອງລາວ. ເຫັນຢູ່ ໂອ້ຍ ມັນຂຶ້ນຕະຫຼອດເນາະ. ໂດຍ ເອີ ໂອ້ຍ ເບິ່ງຢູ່ໃດ໋. ເບິ່ງກໍຝາກເບິ່ງ ຝາກຕິດຕາມ. ມື້ກ່ອນນະ ເຫັນວ່າຂີ່ລົດໄປລົ້ມບໍ່? ໂດຍ. ວ້າ ຫົວສັກໄປ. ແມ່ນ. ຂ້ອຍໂດຍອີ່ຕົນແຕ່ຕາກ້ອງຫັ້ນແຫຼະຂ້ອຍ. ຕົກໃຈ ຕາກ້ອງກໍຕົກໃຈ ເນາະ. ໂອ້ຍ ພີ່ນ້ອງເອີຍ ເອົາ ເອົາ ຫົວສັກກຸ້ນໂລດ ໂອ້ ວ່າເນາະ. ເອົາມາ ໂດຍ ໂດຍ ດີນຳນ້ອງປັອບກ່ອນເນາະ. ເອີ ເນາະ ເນາະ ເອົາ ເຊີນນັ່ງເດີນ້ອງເດີ ເຊີນນັ່ງເດີເນາະ. ໂອເຄ ເວົ້າຫຍອກນ້ອງເພິ່ນໜ້ອຍໜຶ່ງ ພີ່ນ້ອງເອີຍເນາະ. ເພິ່ນມີນ້ອງສາວງາມ ເອີ ລາວມີຊ່ອງເປັນຂອງຕົວເອງເບິດແລ້ວເນາະ ກະຍິນດີນຳເນາະ. ຊິໄດ້ ພໍ່ແມ່ພີ່ນ້ອງເພິ່ນກະຊິໄດ້ຕິດຕາມເນາະ ໄດ້ຕິດຕາມການເປັນຢູ່ຂອງພວກເພິ່ນ ພີ່ນ້ອງເອີຍ. ພວກເຮົາກະຍິນດີເນາະ ດີໃຈດ້ວຍຊ້ຳ ທີ່ວ່າໄດ້ເປັນສ່ວນໜຶ່ງທີ່ວ່າເຮັດໃຫ້ພວກນ້ອງເພິ່ນມີຈຸດນີ້ໄດ້ນະ ພີ່ນ້ອງເອີຍເນາະ. ກະດີໃຈ ດີໃຈ ພີ່ນ້ອງເອີຍ. ເອົາ ມື້ນີ້ກະບໍ່ມີຫຍັງຫຼາຍເດ້ ພີ່ນ້ອງເອີຍເນາະ ເພື່ອຊິຖ້າກິນເຂົ້າກິນນ້ຳ ເພື່ອຊິເຫິງເນາະ. ທາງພວກເຮົາຊິໄປທາງອື່ນກ່ອນໄດ້ບາດນີ້. ໂອ້ ນະ ສັງເກດເບິ່ງບ້ານເພິ່ນມີແຕ່ຜູ້ຊາຍເຮັດກິນເນາະ. ເຂົາຖ້າຢູ່ ພີ່ນ້ອງ ເຂົາຖ້າຢູ່. ໄປໆ ມາເບິ່ງກ່ອນເນາະ ມາເບິ່ງທາງນີ້ກ່ອນ ມາເບິ່ງທາງເພິ່ນຢູ່ເພິ່ນກິນກັນ ເພິ່ນນີ້ ພີ່ນ້ອງ ຄືຫິວເຂົ້າເດ້ ຍັງບໍ່ທັນແລ້ວຢູ່ບໍ່ເນາະ. ອັນນີ້ເພິ່ນຜັກລາບຜັກກ້ອຍເນາະ ເປັນເພິ່ນຊີ້ນຫຍັງກໍອ້າຍມື້ນີ້? ງົວເນາະ. ອໍ ນີ້ທາງອັນນ່າ ນ້ອງຊາຍ ນ້ອງປັອບເພິ່ນນີ້ ພີ່ນ້ອງ ສະບາຍດີເດີເນາະຄັບ. ເອົາເຮັດກິນເນາະ ເຮັດກິນຊ່ອຍເພິ່ນເນາະ. ໂອເຄ ເອີ ໂອ້ ບໍ່ໄດ້ເຫັນອັນອ້າຍເພິ່ນແຕ່ດົນເດ້ນີ້. ສະບາຍດີ. ໂອ້ ບໍ່ໄດ້ໄປຢ້ຽມໄປຢາມເລີຍຊ່ວງນີ້ເນາະ. ເປັນຈັ່ງໃດນ້ອງ ຍັງຢູ່ເຮືອນຢູ່ບໍ່? ຢູ່. ໂອ້ ເພິ່ນເຮັດຫຍັງຢູ່ຄຸມື້ ນ້ອງມາຍນ້ອງໄທ? ໄປຫາໜໍ່ໄມ້. ອາຊີບໜໍ່ໄມ້ເນາະ. ໂດຍ ງານທຳແບບງານໂຮງງານແຫຼະ. ໂອ້ ງານນັ້ນບໍ່ໄດ້ເຮັດແລ້ວ ງານປະຈຳນະ ມີແຕ່ຫາໜໍ່ມົງໜໍ່ໄມ້ດຽວນີ້. ແມ່ນ ມື້ນີ້ໄປຕະຫຼາດເຊົ້າ. ໂອ້ ເອົາຈັກມື້ຊິໄປດິນນຳນ້ອງເພິ່ນຢູ່ ພີ່ນ້ອງເອີຍເນາະ. ບໍ່ໄດ້ພໍ້ກັນແຕ່ດົນເດ້ ນ້ອງມາຍນ້ອງໄທ. ຕິດຕາມແຕ່ ເຫັນແຕ່ຜູ້ໃຫຍ່ຝັ່ງໄທມາຫາພຸ້ນເນາະ. ໂດຍ ໂອ້ຍ ພີ່ນ້ອງເອີຍເນາະ ເກືອບແມ່ນໄດ້ລູກເຂີຍຝັ່ງໄທເນາະ. ຫຍອກເດີ ຫຍອກເດີເນາະ ເວົ້າຫຍອກຊື່ໆ ພີ່ນ້ອງເອີຍ. ອ້າຍ ອັນພໍ່ເພິ່ນມາຮັກແພງຊື່ໆເນາະ ມາຢ້ຽມມາຢາມຊື່ໆ. ໂອ້ ທາງນີ້ກໍໝໍ້ຕົ້ມອັນນີ້ ພີ່ນ້ອງເອີຍ ຕົ້ມກະດູກເນາະ. ຕ້ອງຍິນດີນຳມື້ນີ້ ພີ່ນ້ອງເອີຍເນາະ ສຽງຖອກໄມ້ຖອກຕອກ ປະລຶບຕຶບຕຳເນາະ ມື້ນີ້ເນາະ. ເອົາ ພີ່ນ້ອງເອີຍ ເບິ່ງ ໃຫ້ເບິ່ງຫຼາຍບໍ່ໄດ້ເນາະ. ໂອ້ຍ ຍັງມີວຽກຂ້າງໜ້າຢູ່ ເພິ່ນມາສົ່ງໄມ້. ບໍ່ເປັນຫຍັງດອກ ດຽວຊິວົນມາໃໝ່ກໍໄດ້ ຄັນວ່າໄດ້ເນາະ. ຍິນດີນຳເດີ. ເນາະ ໄປນຳບໍ່? ໄປຄືກັນສອງຄົນ. ມີແຕ່ວ່າຊິຂໍຕົວລ່ຳລາກ່ອນ ມີແຕ່ເບິ່ງແຂກເບິ່ງຄົນແດ່ນ້ອງເດີເນາະ ໃຫ້ເຈົ້າຂຶ້ນເຮືອນໃໝ່ເດີ. ອັນນີ້ ມີແຕ່ສິ່ງດີໆເຂົ້າມາເດີນ້ອງເດີ. ນ້ອງໃຈດີເນາະ. ເອີ ເອົ້າ ໝູ່ໄປໃສລະ? ມາບໍ່ຄົບເດ້ນີ້ເນາະ. ນ້ອງອີ່ຫຍັງ ນ້ອງດຽງ ນ້ອງແຕງຈິງ ພຸ້ນ ຢູ່ພຸ້ນ ຢູ່ພຸ້ນເນາະ ຢູ່ພຸ້ນ. ໃສ່ ລາມາຢືນນີ້ ມາຊິຖ່າຍຮູບກັບເພິ່ນຈັກບາດໜຶ່ງ ອ້າຍຢືນນີ້ ນ້ອງປັອບ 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 ຂໍຖ່າຍຮູບນຳແດ່. ເປັນແຈ້ງແດ່. ມີແຕ່ຄົນລວມພົນຄົນຫຼັງມື້ນີ້. ມາພີ້ ມາພີ້. ຍັງ ຕຳນານກັບອັນປັດຈຸບັນບໍ່? ໂອ້ຍເນາະ ຄຽດເດ້ຂ້ອຍ ຄັນເວົ້າແນວນີ້. ສູນລວມເລີຍພີ່ນ້ອງ. ນ້ອງໄຊກໍເຂົ້າເດ້ນ້ອງເນາະ. ດຽວໃຫ້ພໍ່ຈັບໃຫ້ກໍໄດ້. ເອົ້າ ມາ ມາລູກມາ. ຖ່າຍຮູບໃຫ້ແດ່ເດີ. ໂອ້ ນາງເອກເດ້ນີ້. ລົງໄວ້ ລົງໄວ້ ເຮັດບາດນີ້ ເຮັດບາດນີ້. ອັນນີ້ຄືເຄສທີ່ທີມງານໄປຖ່າຍ ຫຼືວ່າເຄີຍຊ່ອຍເຫຼືອມາ ພີ່ນ້ອງເນາະ. ເປັນເຄສທີ່ພວກເຮົາເຄີຍຊ່ອຍເຫຼືອມາ ພີ່ນ້ອງ. ປາດໂທ້ ຈົນສຸດມຸມກ້ອງບາດນີ້. ຢືນລຽງກັນເດີເນາະ. ໜຶ່ງ ສອງ ສາມ. ແນມເດີ ແນມເດີ ຜູ້ໃດບູດ ຜູ້ໃດໜ້າບໍ່ຍິ້ມກະແລ້ວ ແລ້ວເລີຍ. ຍິ້ມ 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 ຍິ້ມ. ໜຶ່ງ ສອງ. ອ້າປາກ ອ້າປາກ. ໂອ້ຍ ບໍ່ແມ່ນສະແກນຈ່າຍໄດ້ນະ. ເອີຍ ອັນໃດ ຂໍໄວ້ໜ້ອຍໜຶ່ງເດີ. ບໍ່ແມ່ນສະແກນຈ່າຍເງິນເດ້ເນາະ ຊິໃຫ້ອ້າປາກ ງ່ຽງຊ້າຍງ່ຽງຂວາ. ໜຶ່ງ ສາມ ໜຶ່ງ ສາມ. ເນາະ. ເບິດແລ້ວບໍ່ ເບິດແລ້ວບໍ່? ເບິດ ນ້ອງໆເພິ່ນ ພີ່ນ້ອງເນາະ ທີ່ຊຸມເຮົາເຄີຍໄດ້ຊ່ອຍເຫຼືອ ຫຼືວ່າໄດ້ທຳຄວາມຮູ້ຈັກກັບນ້ອງໆເພິ່ນທີ່ຜ່ານມາ ພີ່ນ້ອງເນາະ. ໃຜຢາກຮູ້ວ່ານ້ອງໆເພິ່ນມີໃຜແດ່ ມີນ້ອງແຕງຈິງ ຂໍໂທດຂໍອະໄພ ເຮົາຊິບອກຊື່ມາ ໃຈດີ. ລອງອັນແນະນຳມາເບິ່ງເນາະ ເນາະ. ມາແນະນຳກ່ອນ ທາງນີ້ກ່ອນ ແນະນຳມາພີ້. ໂອເຄ ໂອເຄ ໜຶ່ງ ສອງ ສາມ ໃຈດີ ໃຈດີ. ໂດຍ ສະບາຍດີຊະ. ບອກຊື່ກ່ອນ ບາງເທື່ອປ້າລຸງເນາະ ຫາກະແບບວ່າ ເພື່ອມື້ໜ້າມື້ໃນປ້າລຸງເພິ່ນຈື່ໄດ້ເດ້ຊະເນາະ. ສະບາຍດີ. ເດີ ເດີ ມາແມ່ນຳ ແນະນຳຊື່ແມ່. ນ້ອງນ້ຳ ນ້ອງນ້ຳ. ເອົ້າ ເຮົາຢູ່ ເດີ ນ້ອງນ້ຳ ນ້ອງມະໂນລາ ນ້ອງປັອບ ອັນນັ້ນກະນ້ອງນ້ຳສາວຜູ້ໄທເນາະ. ອັນນັ້ນກະ ສະບາຍດີເດີ ຊື່ລານ້ອຍເດີ ໂດຍ ຝາກຕິດຕາມຊ່ອງຢູທູບແດ່ເດີ ລານ້ອຍສາວລາວ. ໂດຍເນາະ. ສະບາຍດີເດີ ນ້ອງໄຊເດີ ຝາກຕິດຕາມແດ່ເດີ ຊ່ອງຢູທູບນ້ອງໄຊສາຍລຸຍເດີ. ໂດຍ ແມ່ນໆ ວ່າ ນ້ອງຕ້ອງມີ ລຽງ ນ້ອງໄວ ມີແຕ່ຫົວໃຈ. ສາມຄົນບໍ່? ໂດຍ ອະນາຄົດກະບໍ່ແນ່ພີ່ນ້ອງເນາະ ນ້ອງໆເພິ່ນອາດຊິລວມຕົວກັນ ກະມີໄດ້ເນາະ. ໂທ້ ລະເບີດເຖີດເທິງເລີຍ ເຂດເຊໂປນນີ້ບັດນີ້ເນາະ. ເລັກເປັນຫຍັງໄງເນາະ. ເຫັນໝູ່ຄູ່ຫຼືວ່ານ້ອງໆເພິ່ນມາໃນມື້ນີ້. ສາວຢູທູບໄດ້ ເຮົາສາມຄົນເນາະ ດີໃຈແຮງ ແລ້ວກະມີຄວາມສຸກພ້ອມ ແລ້ວກະເຫັນທາງໝູ່ມາຮ່ວມຍິນດີນຳ. ອັນນີ້ຖືວ່າຄົບເບິດແລ້ວບໍ່? ຄົບແລ້ວບໍ່ ໝູ່ຝ່າຍສາວນີ້? ອາດຊິບໍ່ຄົບແດ່ ເພາະວ່າໝູ່ກະໄປເຮັດວຽກເບິດ ໄປຢູ່ເຮືອນເພິ່ນນີ້ກະບໍ່ຄ່ອຍພໍ້ ເມື່ອວານນີ້ບໍ່ພໍ້ຫຼາຍປານໃດ. ເຮົາຍັງຂາດນ້ອງລ້ຽງເນາະ. ແມ່ນ ນ້ອງລ້ຽງອີກຄົນໜຶ່ງຫັ້ນນະ. ໂອ້ຍ ລືມເລື່ອງນ້ອງລ້ຽງ ໂອ້ຍ ນ້ອງລ້ຽງເປັນຫຍັງລະ ອົກຫັກບໍ່ ນັ່ງຢູ່ຜູ້ດຽວ ລືມນ້ອງລ້ຽງ ລືມນ້ອງລ້ຽງ. ເພິ່ນກຳລັງເປັນອັນນ່າແຕກສາວພີ່ນ້ອງເອີຍເນາະ ອັນວ່າໜ້າພວກນ້ອງເພິ່ນກຳລັງສິວຂຶ້ນ ເພິ່ນອາຍເນາະ. ນ້ອງອັນເຕັງຈິງ ນ້ອງເຕັງຈິງເນາະ ນ້ອງໃຈດີ ນ້ອງລ້ຽງ ແລ້ວກຳລັງໄວລຸ້ນ ໄວສາວຂຶ້ນໃໝ່. ເອົາໄປໃຫ້ເຂົາແລ້ວ ຍັງໆ ເອົາໄປໃຫ້ນ້ອງ ເອົາໄປໃຫ້ກ່ອນເດີ. ໂອເຄຊະເນາະ ນ້ອງປັອບ ໂອເຄ ທາງອ້າຍກໍຊິໄປກ່ອນເດີເນາະ ໄປ ບາດນີ້ ເນາະ ຂໍໂຕກ່ອນເດີ ດຽວອ້າຍໄປທາງອື່ນຕໍ່ກ່ອນ ຍິນດີນຳເດີເນາະ ອົບອຸ່ນອີ່ຫຼີພີ່ນ້ອງ ສະບາຍດີ. ກໍຂໍຂອບຄຸນຂອບຄຸນທາງຜູ້ໃຫຍ່ໃຈດີ ແລະທາງ FC ທີ່ເຂົ້າມາຮັບມາຊົມ ແລ້ວກໍຄອຍໃຫ້ກຳລັງໃຈ ແລ້ວກໍຊັບພອດນ້ອງ ແລ້ວກໍທາງອ້າຍນຳເດີ. ໂດຍ ທາງນ້ອງກໍບໍ່ມີຫຍັງໃຫ້ ນອກຈາກການຂອບຄຸນໃຫ້ທາງອ້າຍເດີນໄປມາໄກ ເດີນທາງປອດໄພ ຂໍໃຫ້ລ່ຳໆລວຍໆ ຈັບຫຍັງເຮັດຫຍັງກໍຂໍເປັນເງິນເປັນທອງ ຂໍສຸຂະພາບແຂງແຮງ ຂໍໃຫ້ການງານຈະເລີນຮຸ່ງເຮືອງ ຕະຫຼອດປີ ນັບແຕ່ຕະຫຼອດໄປ ຂໍພະເຈົ້າອວຍພອນເດີ. ໂດຍເນາະ ເອົາ ຂອບໃຈນ້ອງຫຼາຍໆ ພີ່ນ້ອງເນາະ ນ້ອງເພິ່ນກໍມີມື້ນີ້ເນາະ ສຸດແສນດີໃຈນຳວ່າຊັ້ນພີ່ນ້ອງເອີຍເນາະ. ໂດຍ ໄປ ໃສເຮີ້ຍ ໂລກພີ່ນ້ອງເອີຍ ເອົາ ທາງເຮົາກໍຂໍຕົວ ເນາະ ໂອເຄ ສຳລັບຄລິບນີ້ບາງ ບ່າວຈັນກະຊິຂໍໂຕລ່ຳລາກ່ອນພີ່ນ້ອງເນາະ ກະເພື່ອຊິຖ້າຂອງຢູ່ຂອງກິນ ກະພໍດີເສັດສວຍເນາະ ກະຊິແລ່ນໄປວຽກໄປງານກ່ອນ ບາດນີ້ພີ່ນ້ອງ ມາຮ່ວມສະແດງຄວາມດີໃຈນຳນ້ອງເພິ່ນເນາະ ກະເວົ້ານົວຫົວມ່ວນເດີພີ່ນ້ອງເອີຍ ຄລິບນີ້ເນາະ ຂໍໂທດຂໍອະໄພ ມີແຕ່ສາວໆເພິ່ນມາມື້ນີ້ພີ່ນ້ອງເອີຍ ໂອ້ຍເນາະ ອົບອຸ່ນ ອົບອຸ່ນເນາະ ເປັນຈຸດຈົບງາມໆ ພີ່ນ້ອງເອີຍ ໄປຊະເນາະ ຂໍໂຕກ່ອນ ຄລິບນີ້ພີ່ນ້ອງເອີຍ ເຈີກັນໃໝ່ເດີ. ແມ່ນໆ ຄົນດຸ ຄົນດຸ.